ແຜນການຝຶກອົບຮົມພະນັກງານໃຫ້ໂຄງການທາງລົດໄຟລາວ-ຈີນ. ຫວຽດນາມໃຫ້ທຶນການສຶກສາແກ່ລາວ 1,213 ທຶນ. ສະບາຍດີທ່ານຜູ້ຊົມ. ໂຄງການສ້າງທາງລົດໄຟລາວ-ຈີນ ໂດຍສະເພາະໂຄງສ້າງພື້ນຖານສ່ວນໃຫຍ່ຈະໃຫ້ສຳເລັດໃນປີ 2020, ສ່ວນກໍ່ສ້າງຂົວອຸມົງ ແລະ ລາງລົດໄຟຈະໃຫ້ສຳເລັດໃນທ້າຍປີ 2020. ປັດຈຸບັນໄດ້ເຈາະຜ່ານອຸມົງສຳເລັດແລ້ວ 170 ກິໂລແມັດ ຈາກທັງໝົດ 198 ກິໂລແມັດ, ສຳເລັດສ້າງຂົວທັງໝົດ 36 ກິໂລແມັດ, ສະເລ່ຍ 59.3 ເປີເຊັນ, ຈະວາງລາງລົດໄຟຈາກຊາຍແດນລາວ-ຈີນໄປເຖິງເຂດຫຼວງພະບາງ ຈະໃຫ້ສຳເລັດໃນທ້າຍປີ 2020. ທ່ານ ລີ ເຈົ້າໜ້າທີ່ຜູ້ບໍລິຫານໂຄງການກ່າວວ່າ, ປັດຈຸບັນໂຄງການໄດ້ສຳເລັດແລ້ວ 83 ເປີເຊັນ, ຈະໃຫ້ສຳເລັດ ແລະ ເປີດບໍລິການໄດ້ໃນວັນທີ 2 ທັນວາ ປີ 2021 ທີ່ຈະມາເຖິງ, ຊຶ່ງກົງກັບວັນສະຖາປະນາ ສປປ ລາວ. ສະນັ້ນຈຶ່ງໄດ້ມີແຜນກະກຽມພະນັກງານບໍລິຫານ ຈະເປີດຮັບເອົານັກຮຽນ 600 ຄົນ ເພື່ອໄປຝຶກອົບຮົມທາງບໍລິການ ແລະ ວິຊາການຕ່າງໆ ກ່ຽວກັບໂຄງການທາງລົດໄຟລາວ-ຈີນ ທີ່ປະເທດຈີນ. ຄາດວ່າຈະປະກາດໜ້າວຽກທີ່ຕ້ອງການທຳອິດໃນໂຄງການທາງລົດໄຟລາວ-ຈີນ ໃນເດືອນທຳອິດຂອງປີ 2020. ໜ້າວຽກທີ່ຈະປະກາດຜ່ານທີວີ ຫຼື ໜັງສືພິມຂ່າວສານຕ່າງໆ. ກຣຸບທຳອິດຄາດວ່າຈະໄດ້ໄປຝຶກອົບຮົມທີ່ເມືອງຄຸນໝິງ ໃນແຂວງຍຸນນານ ໃນເດືອນມາຈ ແລະ ເອໂປຣ ໃນໄລຍະຝຶກອົບຮົມ 15 ເຖິງ 18 ເດືອນ ໃນວິຊາການຊ່າງ, ເມແຄນິກ, ຜູ້ຂັບລົດໄຟ, ວິຊາຊີບ ແລະ ວິຊາບົວລະບັດລະບົບລາງລົດໄຟ ແລະ ວິຊາອື່ນໆ. ສະນັ້ນ ຜູ້ໃດສົນໃຈໃນໜ້າວຽກຕ້ອງຕິດຕາມ. ໃນໂອກາດກອງປະຊຸມຄັ້ງທີ 12 ປະຈຳປີ 2020 ຂອງຄະນະກຳມະການຮ່ວມມືທະວິພາຄີລະຫວ່າງລັດຖະບານ ສປປ ລາວ ແລະ ລັດຖະບານ ສສ ຫວຽດນາມ ໃນວັນທີ 4 ມັງກອນ ປີ 2020 ທີ່ນະຄອນຫຼວງຮ່າໂນ້ຍ, ຫວຽດນາມໄດ້ສືບຕໍ່ໃຫ້ທຶນການສຶກສາແກ່ລາວຈຳນວນ 1,213 ທຶນ, ລວມມີທຶນສຶກສາປ້ອງກັນຊາດ, ປ້ອງກັນຄວາມສະຫງົບ, ທຶນຈາກກະຊວງສຶກສາ ແລະ ກໍ່ສ້າງຫວຽດນາມ ໃຫ້ແກ່ກະຊວງສຶກສາທິການ ແລະ ກິລາລາວ ລວມ 508 ທຶນ, ປະກອບມີທຶນການສຶກສາໄລຍະຍາວ 413 ທຶນ, ທຶນບຳລຸງໄລຍະສັ້ນຈຳນວນ 95 ທຶນ. ສ່ວນລາວໃຫ້ທຶນການສຶກສາແກ່ຫວຽດນາມຈຳນວນ 60 ທຶນ, ໃນນັ້ນທຶນປະລິນຍາໂທ ຫ້າທຶນ, ປະລິນຍາຕີ ແລະ ຮຽນພາສາລາວ.